Hello, say hi ສະບາຍດີ 안녕하세요, こんにちは, ຊິນເຈົ້າ, ນີຮາວ ໄປໃສໄປນຳມື້ນີ້? ມື້ນີ້ຈະໄປເລາະເບິ່ງຖະໜົນເສັ້ນຕ່າງໆ ພາຍໃນນະຄອນຫຼວງວຽງຈັນ ຕໍ່ຈາກຄລິບທີ່ແລ້ວກັນເລີຍ. ເຊິ່ງວ່າມື້ນີ້ເຮົາຈະໄປເລີ່ມຕົ້ນກັນທີ່ຖະໜົນໄກສອນ ພົມວິຫານ, ເຊິ່ງວ່າຈະເປັນຈັ່ງໃດນັ້ນ ເຮົາໄປເບິ່ງກັນທີ່ວິດີໂອກັນເລີຍ. ນີ້ກໍແມ່ນຖະໜົນໄກສອນ ພົມວິຫານ ທີ່ວ່າເຮົາເດີນທາງມາຈາກຄ້ອຍໂພນເຄັງ ແລ້ວກໍຜ່ານວົງວຽນ 450 ປີ ແລ້ວກໍຈະມຸ່ງໜ້າໄປທີ່ປະຕູໄຊ. ຕຶກສູງໆຢູ່ເບື້ອງຊ້າຍມືທີ່ເຮົາເຫັນກໍຄືທະນາຄານ BIC ເປັນທະນາຄານຂອງຈີນທີ່ວ່າສ້າງຕັ້ງຂຶ້ນໃໝ່ຢູ່ໃນນະຄອນຫຼວງວຽງຈັນ, ເຊິ່ງວ່າຕຶກນອກກໍຍັງບໍ່ທັນແລ້ວເທື່ອ, ຕອນນີ້ກໍຍັງກໍ່ສ້າງຢູ່. ໄປອີກຈັ່ງໃດກໍຈະເປັນໄຟແດງ, ເຊິ່ງວ່າໄປຄືເປັນປະຕູໄຊ, ລ້ຽວຂວາແມ່ນໄປສີບຸນເຮືອງ, ລ້ຽວຊ້າຍແມ່ນໄປໜອງບອນ. ຖະໜົນເສັ້ນນີ້ກໍເປັນອີກເສັ້ນໜຶ່ງທີ່ວ່າເປັນທີ່ຕັ້ງຂອງສຳນັກງານຂອງທະນາຄານຕ່າງໆ ຫຼາຍທະນາຄານເລີຍ. ຢູ່ເບື້ອງຊ້າຍມືກຳແພງສີຂາວນີ້ເນາະ ກໍເປັນໂຮງຮຽນມັດທະຍົມສຶກສາຕອນຕົ້ນສິນໄຊ. ແລະ ສຳລັບຢູ່ບໍລິເວນອ້ອມຮອບແຖວປະຕູໄຊແຖວນີ້ເນາະ ຈະບໍ່ສາມາດສ້າງຕຶກສູງໄດ້ ເພາະວ່າມັນຈະເປັນສິ່ງກໍ່ສ້າງທີ່ວ່າສູງກວ່າປະຕູໄຊ, ເພາະສະນັ້ນແລ້ວຈຶ່ງບໍ່ສາມາດສ້າງຕຶກທີ່ວ່າສູງກວ່າປະຕູໄຊໄດ້. ແລະກໍເພື່ອເຮັດໃຫ້ປະຕູໄຊມີຄວາມເດັ່ນ ແລະ ສະຫງ່າ ຕັ້ງຢູ່ໃຈກາງເມືອງຂອງນະຄອນຫຼວງວຽງຈັນ, ເຊິ່ງວ່າຖະໜົນເສັ້ນຕໍ່ໄປທີ່ເຮົາຈະໄປນັ້ນກໍຄືຖະໜົນສີລົມ. ຢູ່ສີລົມນີ້ເນາະ ກໍເປັນອີກເຂດໜຶ່ງທີ່ວ່າເປັນທີ່ຕັ້ງຂອງບໍລິສັດຕ່າງໆ ຢ່າງເຊັ່ນ ລາວໂທລະຄົມ, ໄປສະນີລາວ, ບໍລິສັດ ETL ແລ້ວກໍບໍລິສັດອື່ນໆ ທີ່ວ່າສ່ວນຫຼາຍແລ້ວຈະເປັນບໍລິສັດທີ່ກ່ຽວຂ້ອງກັບການໂທລະຄົມມະນາຄົມເປັນສ່ວນຫຼາຍ ຈະແມ່ນຢູ່ເຂດນີ້. ເຮົາກໍຈະໄປເລື້ອຍໆເນາະ ໄປຈົນຮອດສະໜາມບິນ ແລ້ວຈຶ່ງຈະໂຄ້ງກັບຄືນມາອີກຄັ້ງໜຶ່ງ. ຕອນນີ້ເຮົາຢູ່ທີ່ຖະໜົນສາມແສນໄທເນາະ ທີ່ວ່າເຮົາກຳລັງຈະມຸ່ງໜ້າໄປທີ່ອະນຸສາວະລີເຈົ້າຟ້າງຸ່ມ ເຊິ່ງກໍເປັນສາມແຍກທີ່ວ່າຕໍ່ໃສ່ກັນກັບຖະໜົນສຸພານຸວົງ ເຊິ່ງກໍເປັນຖະໜົນທີ່ວ່າສາມາດເດີນທາງໄປສູ່ສະໜາມບິນສາກົນວັດໄຕໄດ້. ຕອນນີ້ເຮົາຢູ່ທີ່ສາມແຍກໄຟແດງຖະໜົນສຸພານຸວົງ ແລ້ວເຮົາກໍຈະລ້ຽວຊ້າຍໄປທີ່ຖະໜົນອາຊຽນເນາະ, ເຖິງວ່າຂັບລົດມາແຕ່ສະໜາມບິນ ເຮົາກໍຈະລ້ຽວຊ້າຍມາຕາມຖະໜົນອາຊຽນເລີຍ. ເຊິ່ງວ່າຈຸດໝາຍປາຍທາງຂອງເຮົາໃນຖະໜົນອາຊຽນເນາະ ເຮົາຈະໄປຈົນຮອດໜອງດ້ວງ ແລະ ຈຸດພິເສດຂອງຖະໜົນເສັ້ນນີ້ກໍຄືວ່າ ມັນຈະເປັນອີກຖະໜົນເສັ້ນໜຶ່ງທີ່ວ່າມີຮ້ານຂາຍລົດມືສອງເປັນຈຳນວນຫຼາຍເລີຍ, ໂດຍສະເພາະແມ່ນຮ້ານຂາຍລົດໃຫຍ່ມືສອງ ເຊິ່ງເຮົາຈະເຫັນໄດ້ຕາມວິດີໂອເລີຍເນາະ, ຢູ່ເບື້ອງຂວາມືມັນຈະເປັນຮ້ານຂາຍລົດມືສອງລຽນກັນໄປເລີຍ, ເຊິ່ງວ່າຢູ່ເບື້ອງຊ້າຍມືມັນກໍຍັງເປັນກຳແພງຂອງສະໜາມບິນຢູ່. ຖ້າວ່າໃຜມີຄວາມສົນໃຈຢາກໄດ້ລົດມືສອງເນາະ ກໍສາມາດມາເລາະເບິ່ງຕາມຖະໜົນເສັ້ນນີ້ໄດ້. ແລະ ສຳລັບສະຖານທີ່ຕໍ່ໄປທີ່ວ່າເຮົາຈະຜ່ານເນາະ ໃນຖະໜົນອາຊຽນນີ້ກໍຄືຕະຫຼາດຊັງຈຽງ ເຊິ່ງວ່າເປັນຕະຫຼາດຈີນເນາະ, ເຊິ່ງວ່າຢູ່ໃນເຂດນີ້ກໍເປັນອີກຊຸມຊົນໜຶ່ງຂອງຄົນຈີນທີ່ວ່າອາໄສຢູ່ຫຼາຍ, ເຮົາສາມາດເອີ້ນໄດ້ວ່າໄຊນາທາວກໍວ່າໄດ້. ແລະ ຈຸດພິເສດຂອງເຂດຊັງຈຽງນີ້ເນາະ ຕາມແຄມທາງສອງຟາກທາງນີ້ ເຮົາກໍຈະສັງເກດເຫັນໄດ້ວ່າມັນຈະມີແຕ່ປ້າຍທີ່ວ່າເປັນພາສາຈີນ, ແຕ່ກໍມີພາສາລາວນຳ, ແຕ່ວ່າມັນກໍມີພາສາຈີນນຳ, ເຊິ່ງມັນເປັນຄວາມໂດດເດັ່ນອີກຢ່າງໜຶ່ງຢູ່ໃນຖະໜົນເສັ້ນນີ້. ເພາະວ່າຮ້ານຄ້າ ຫຼືວ່າຮ້ານຕ່າງໆທີ່ວ່າຢູ່ເຂດນີ້ເນາະ ສ່ວນຫຼາຍແລ້ວຈະເປັນຄົນຈີນເປັນເຈົ້າຂອງ, ເຊິ່ງວ່າປ້າຍຮ້ານຂອງເຂົາເຈົ້າກໍຈະມີພາສາຈີນຢູ່ນຳ ແລະ ບາດນີ້ໃນຕອນກາງຄືນເນາະ ມັນກໍຈະເປັນໄຟສີແດງ ງາມໄປອີກແບບ. ທາງໜ້າທີ່ວ່າລົດຈະອອກນີ້ເນາະ ກໍເປັນທາງເຂົ້າຕະຫຼາດຊັງຈຽງ. ແລະ ຢູ່ໄຟແດງທາງໜ້ານີ້ເນາະ ຖ້າວ່າເຮົາໄປຊື່ເລີຍກໍຈະເປັນໜອງດ້ວງ, ຖ້າວ່າລ້ຽວຂວາກໍຈະໄປຊໍໄຊທີ ອະນຸສາວະລີເຈົ້າຟ້າງຸ່ມ, ຖ້າວ່າລ້ຽວຊ້າຍກໍຈະໄປຮອດຄິວລົດສາຍເໜືອເລີຍ. ແລະ ຕຶກສູງໆຢູ່ເບື້ອງຊ້າຍມືເນາະ ກໍຈະເປັນເຂດຂອງຕະຫຼາດໜອງດ້ວງ, ເຊິ່ງວ່າເຮົາຈະບໍ່ໄດ້ເຂົ້າໄປ, ເຮົາຈະຂັບລົດຜ່ານໄປເລີຍ, ແລ້ວກໍຈະໄປຖະໜົນເສັ້ນຕໍ່ໄປເລີຍ, ເຊິ່ງວ່າຊິເປັນຖະໜົນຫຍັງ? ໄປເບິ່ງ. ນີ້ກໍແມ່ນຖະໜົນສາມແສນໄທ, ເຊິ່ງວ່າເຮົາຈະໄປຈົນຮອດໂຮງໝໍມະໂຫສົດກັນເລີຍ. ສຳລັບຖະໜົນເສັ້ນນີ້ເນາະ ເຮົາຈະສາມາດໄປແຕ່ທາງໜ້າໄດ້ຢ່າງດຽວ, ເຊິ່ງວ່າຈະບໍ່ມີລົດສວນທາງຂຶ້ນມາເລີຍ. ແລະ ເອກະລັກອີກຢ່າງໜຶ່ງຂອງຖະໜົນເສັ້ນນີ້ເນາະ ກໍຄືຈະມີວັດຫຼາຍ ຫຼາຍໆວັດ ຈົນບໍ່ຈື່ເລີຍວ່າມີວັດຫຍັງ. ແລ້ວເຮົາກໍຈະຜ່ານໄປຈົນວ່າຮອດໂຮງໝໍມະໂຫສົດ ແລ້ວກໍຈະຜ່ານວັດສີສະເກດ, ວັດຫໍພະແກ້ວ, ວັດອົງຕື້, ວັດມີໄຊ ແລ້ວກໍອີກຫຼາຍໆວັດ ບໍ່ຈື່ຊື່ຄືກັນ. ຢູ່ເບື້ອງຊ້າຍມືເນາະ ກໍຈະເປັນສວນນ້ຳພຸ, ແຕ່ວ່າໃນປັດຈຸບັນນີ້ເຂົາເຈົ້າໄດ້ປິດປັບປຸງໃໝ່. ນອກຈາກນີ້ແລ້ວ ຖະໜົນເສັ້ນນີ້ກໍຍັງເປັນທີ່ຕັ້ງຂອງສຳນັກງານທາງລາຊະການ, ຢ່າງເຊັ່ນ ເບື້ອງຂວາມືເນາະ ກໍຈະເປັນສະຖານທູດຂອງປະເທດບຣູໄນ. ແລະ ກຳແພງສີຂາວຢູ່ເບື້ອງຂວາມືນີ້ເນາະ ກໍເປັນກຳແພງຂອງຫໍຄຳ, ເຊິ່ງວ່າເຮົາໄປອີກຈັກໜ້ອຍກໍຈະຮອດທາງໜ້າຂອງຫໍຄຳເລີຍ. ຖ້າເຮົາໄປຊື່ເລີຍກໍຈະໄປວັດຫໍພະແກ້ວ, ໂຮງໝໍມະໂຫສົດ. ຖ້າວ່າລ້ຽວຊ້າຍກໍຈະໄປທາງປະຕູໄຊ, ຕະຫຼາດເຊົ້າ. ຢູ່ເບື້ອງຊ້າຍມືເນາະ ກຳແພງສີຂາວກໍຈະເປັນວັດສີສະເກດ ແລະ ໄປອີກຈັກໜ້ອຍຢູ່ເບື້ອງຂວາມືກໍຈະເປັນວັດຫໍພະແກ້ວ. ໂດຍຄວາມຄິດສ່ວນຕົວເລີຍເນາະ ຄິດວ່າຖະໜົນເສັ້ນນີ້ເປັນຖະໜົນທີ່ວ່າເຢັນທີ່ສຸດໃນນະຄອນຫຼວງວຽງຈັນເລີຍ, ເພາະວ່າມັນຈະມີຕົ້ນໄມ້ໄປຈົນສຸດຖະໜົນເລີຍ. ຖ້າເຮົາຜ່ານໄຟຂຽວຕົວນີ້ໄປເນາະ ທາງເບື້ອງຂວາມືກໍຈະເປັນທາງເຂົ້າຂອງໂຮງໝໍມະໂຫສົດຫຼັງເກົ່າ. ເບື້ອງຊ້າຍມືກໍຈະໄປຕະຫຼາດເຊົ້າ, ຕະຫຼາດຂົວດິນ, ແລ້ວເຮົາໄປຊື່ອີກຈັກໜ້ອຍເນາະ ກໍຈະເຫັນຕຶກຂອງໂຮງໝໍມະໂຫສົດຫຼັງໃໝ່, ເຊິ່ງວ່າໄດ້ຮັບການຊ່ວຍເຫຼືອຈາກລັດຖະບານ ສປ ຈີນ ທີ່ວ່າເປັນຕຶກສູງໆໃຫຍ່ໆຢູ່ເບື້ອງຂວາມືເລີຍ. ຖ້າວ່າໄປຊື່ເລີຍກໍຈະເປັນຫໍຫຼັກເມືອງ ທີ່ວ່າເຮົາແນມເຫັນໃນວິດີໂອທາງໜ້າເລີຍເນາະ, ມັນຈະເປັນຫຼັງຄາສີເຫຼືອງໆ ຄືຫຼັງຄາວັດ. ໄປອີກຈັກໜ້ອຍຢູ່ເບື້ອງຊ້າຍມືກໍຈະເປັນວັດສີເມືອງ. ຕອນນີ້ເຮົາກໍກັບຄືນອອກມາໃສ່ປະຕູໄຊ ໂດຍເຮົາອອກມາທາງຫຼັງໂຮງຮຽນ ມສ ວຽງຈັນ ແລ້ວກໍມາຈອດຖ້າໄຟແດງ ເພື່ອທີ່ຈະໂຄ້ງອ້ອມໄປທາງປະຕູໄຊ. ສຳລັບປະຕູໄຊແລ້ວເນາະ ແມ່ນຜ່ານໄປຊື່ໆ ໂດຍທີ່ວ່າບໍ່ໄດ້ຖ່າຍເອົາປະຕູໄຊເລີຍ. ຕົວນີ້ກໍຂໍໂທດນຳຫຼາຍໆເດີ. ຄລິບຕໍ່ໄປຈະຖ່າຍປະຕູໄຊໃຫ້ເຫັນນຳ. ສຳລັບຄລິບນີ້ແລ້ວແມ່ນເຮົາແບບວ່າຢາກໃຫ້ກ້ອງມັນໄປຊື່ທາງໜ້າເລີຍ ກໍເລີຍວ່າບໍ່ໄດ້ຖ່າຍປະຕູໄຊເລີຍ. ສຳລັບທາງໜ້າເນາະ ກໍຈະເປັນສາມແຍກ, ຖ້າວ່າໄປຊື່ເລີຍກໍຈະເປັນໜອງບອນ ຫຼືວ່າຖະໜົນ 23 ສິງຫາ, ຖ້າວ່າລ້ຽວຊ້າຍກໍຈະເປັນຖະໜົນໄກສອນ ພົມວິຫານ. ແລະ ຕອນນີ້ເຮົາກໍເດີນທາງອອກມາທີ່ຖະໜົນໄກສອນ ພົມວິຫານອີກຄັ້ງໜຶ່ງ ເພື່ອທີ່ຈະເດີນທາງກັບອອກໄປທາງຄອຍໂພນເຄັງ ໄປຕາມທາງເກົ່າທີ່ເຮົາກັບເຂົ້າມາ. ສຳລັບໂມງນີ້ເນາະ ກໍເປັນໂມງທີ່ວ່າກຳລັງເລີກວຽກເລີກການຂອງພະນັກງານທັງຫຼາຍ ແລ້ວກໍລວມເຖິງນັກຮຽນກໍກຳລັງເດີນທາງກັບເຮືອນໃຜເຮືອນມັນຢູ່ຕອນນີ້. ໄວລຸ້ນນະຄອນຫຼວງວຽງຈັນນີ້ຂັບລົດແບບນີ້ເດີ ເບິ່ງເອົາເລີຍເດີ. ນີ້ຄືໄວລຸ້ນຂອງນະຄອນຫຼວງວຽງຈັນ. ຕອນນີ້ເຮົາກໍເດີນທາງມາໃກ້ຈະຮອດວົງວຽນ 450 ປີກັນແລ້ວ ແລະ ວົງວຽນ 450 ປີເນາະ ມັນກໍຈະຢູ່ໃກ້ກັບເດີ່ນພະທາດຫຼວງ ແລະ ຕຶກຂາວໆທີ່ວ່າເຮົາແນມເຫັນທາງໜ້າກໍຄືອ່າງນ້ຳປະປາໂພນເຄັງ. ຕອນນີ້ເຮົາກໍກຳລັງຂຶ້ນຄອຍໂພນເຄັງຢູ່ເນາະ, ເບື້ອງຊ້າຍມືກໍຈະເປັນຄ້າຍທະຫານ ຫຼືວ່າກະຊວງປ້ອງກັນປະເທດ ແລະ ເບື້ອງຂວາມືກໍຈະເປັນເດີ່ນພະທາດຫຼວງ. ແລະ ທາງໜ້າກໍເປັນສີ່ແຍກໄຟແດງຮ່ອງແຊງ, ເຊິ່ງວ່າໄປຊື່ເລີຍກໍຈະໄປທາງຫໍປະຊຸມແຫ່ງຊາດ. ລ້ຽວຂວາກໍຈະເປັນຖະໜົນກຳແພງເມືອງ ໄປທາງໄອເຕັກ. ຖ້າວ່າລ້ຽວຊ້າຍກໍຈະໄປຊອດທີ່ຮ່ອງໄກ່ແກ້ວ. ແລະ ສຳລັບໄປໃສໄປນຳມື້ນີ້, ມື້ນີ້ເຮົາກໍຈະມາຮອດກັນທີ່ສີ່ແຍກໄຟແດງຮ່ອງແຊງ, ເຊິ່ງວ່າໃນຕອນຕໍ່ໄປນີ້ເຮົາຈະພາໄປເລາະເບິ່ງຖະໜົນເສັ້ນໃດຂອງນະຄອນຫຼວງວຽງຈັນ. ຢ່າລືມຕິດຕາມກັນແດ່ເດີ້.